ໂອ້ ອ້າຍພູມບໍ່ລຸກເທື່ອ ອ້າຍພູມນີ້ ນີ້ມາແຕ່ເມືອງນ່ານພຸ້ນໃດ໋ນີ້ແມ່ເຖົ້າ. ບໍ່ຢາກເມືອບໍ່ບ້ານນີ້ນະ? ເມືອບໍ່? ບໍ່ຢາກເມືອ. ຮະ? ບໍ່ຢາກເມືອ. ເປັນຫຍັງບໍ່ຢາກເມືອ? ຮະ? ຢ້ານບໍ່ມີຜູ້ເບິ່ງບໍ່? ບໍ່ມີຜູ້ເບິ່ງ. ຮະ? ໄປຊື້ແພມເພີດ ເອົາໃຫ້ເພິ່ນນະ. ນີ້ ໃຫ້ພອນ ເອົາ ດອກແກ້ວມາແຕ່ເມືອງນ່ານກັບຜົວເພິ່ນຄອບຄົວແລະເນາະ ລູກສາມຄົນ ພາກັນເອົາລົດເກັງມາ ວ່າຊິມາຫຼິ້ນເມືອງເຟືອງ ກໍເລີຍວ່າຄິດຮອດຫາຍ່າ ກໍເລີຍມາຫາຍ່າຢູ່ວຽງເນາະ ເພາະວ່າເປັນລູກສາວຫຼ້າຂອງລຸງກອງຄຳກັບປ້າທອງສີເນາະ. ພໍ່ແມ່ເພິ່ນກໍເສຍໝົດລະ ເປັນອ້າຍຜູ້ທີສີ່ເນາະ ອັນນ່າ ພໍ່ແມ່ຂອງອັນນ່າດອກແກ້ວນີ້. ໂດຍ ມາກໍໃຫ້ເພິ່ນເຮັດຕົ້ມແຈ່ວປາໃຫ້ກິນເນາະ ປາຊື້ມາແຕ່ປາກເຊ ປາພອນ ປາກົດ ຕົ້ມແຈ່ວເມືອງຫຼວງ ກະຈີ່ໝາກເຜັດ ຈີ່ໝາກເຂືອ ຈີ່ຜັກບົ່ວ ຜັກທຽມເນາະ ແລ້ວກະເຮັດອັນນ່າ ຜັດກະຫຼ່ຳໃສ່ນ້ຳປາແດ່. ໂອ້ຍ ອອກມາແລ້ວເປັນຕາໜ້າແຊບ ໜ້າແຊບ. ໃຜເຄີຍກິນແດ່ ຕົ້ມແຈ່ວຫຼວງພະບາງ ຊິເຮັດແບບນີ້ເນາະ. ແລ້ວກະກິນເຂົ້າກິນນ້ຳ ເພິ່ນກະຊິໄປຢາມນ້າເພັດເພິ່ນຢູ່ທາງສົບປາຫຼວງ ແລ້ວກະຈັ່ງຊິໄປເມືອງເຟືອງເນາະ ໄປນອນຢູ່ເມືອງເຟືອງມື້ໜຶ່ງ ແລ້ວກະຊິກັບບ້ານ ພາຄອບພາຄົວມາຢາມອັນນ່າ ຍ່າມອນເນາະ. ອັນນີ້ຄັນຊິເວົ້າເລື່ອງອັນນັ້ນນະ ແມ່ນດອກແກ້ວເປັນຫຼານ ອັນນີ້ລະແມ່ນເຫຼັ້ນຍ່າມອນ. ເພິ່ນເອົາລົດເກັງມາທາງພູເກົ້າຫຼັກພຸ້ນໃດ໋ນີ້ ມາໄດ້ເສີຍ. ເອົາ ເດີນທາງປອດໄພ ໄປທ່ຽວເມືອງເຟືອງມ່ວນໆເດີ.